ຢາກມີຊີວິດທີ່ດີຄວນເຮັດແບບໃດ? ມີຫຼາຍຄົນສົ່ງຄຳຖາມມາຖາມຂ້ອຍທາງອິນບັອກວ່າ ຢາກມີຊີວິດທີ່ດີຄວນເຮັດແບບໃດ? ນັ້ນຄືສິ່ງທີ່ເຮັດໃຫ້ຂ້ອຍຕັດສິນໃຈເຮັດຄລິບນີ້. ຫຼາຍຄັ້ງທີ່ເຮົາພະຍາຍາມເຮັດດີທີ່ສຸດແລ້ວ, ແຕ່ທຸກຢ່າງກໍບໍ່ເປັນໄປໄດ້ດັ່ງໃຈ. ຊີວິດພົບແຕ່ສິ່ງທີ່ບໍ່ດີ, ເຫດການຮ້າຍໆ. ບາງຄັ້ງກໍຮູ້ວ່ານິໄສບາງຢ່າງໃນຕົວເຮົາ ມັນບໍ່ດີ ແລະ ພາໃຫ້ເຮົາພົບພໍ້ສິ່ງທີ່ມັນຮ້າຍໆ, ແຕ່ກໍເລີກນິໄສນັ້ນບໍ່ໄດ້ຈັກເທື່ອ. ຊີວິດຍັງວົນຢູ່ຊ້ຳໆ ເໝືອນກັບນ້ຳທີ່ຢູ່ໃນແກ້ວທີ່ຂຸ່ນມົວແກ້ວນີ້. ເຫດການຕ່າງໆທີ່ຜ່ານມາເຮົາຮູ້ວ່າມັນບໍ່ດີ, ຈຶ່ງຫາວິທີໄປແກ້ໄຂ, ແຕ່ມັນກໍຍິ່ງເຮັດໃຫ້ມັນຮ້າຍແຮງລົງກວ່າເກົ່າ. ເໝືອນເຈົ້າພະຍາຍາມເອົາຫຍັງມາຕັກສິ່ງທີ່ມັນເປິເປື້ອນອອກຈາກແກ້ວນີ້, ແຕ່ກໍເຮັດບໍ່ໄດ້. ມັນຍິ່ງເຮັດໃຫ້ນ້ຳທີ່ຢູ່ໃນແກ້ວຂຸ່ນມົວຍິ່ງຂຶ້ນ. ແຕ່ສິ່ງທີ່ຈະເຮັດໃຫ້ນ້ຳທີ່ຢູ່ໃນແກ້ວນີ້ໃສຂຶ້ນໄດ້ ນັ້ນຄືເຮົາຕ້ອງຕື່ມນ້ຳໃສໆລົງໄປໃຫ້ຫຼາຍໆ, ຈຶ່ງຈະເຮັດໃຫ້ນ້ຳທີ່ຂຸ່ນມົວນັ້ນເຈືອຈາງລົງ. ໃນທີ່ສຸດນ້ຳທີ່ຢູ່ໃນແກ້ວກໍຈະໃສສະອາດ. ຊີວິດຂອງເຮົາກໍຄືກັນ, ຫາກເຮົາຢຸດໂຟກັສສິ່ງທີ່ມັນບໍ່ດີ ແລະ ຫັນມາເຮັດແຕ່ສິ່ງທີ່ດີໆ, ຝຶກຈິດໃຈໃຫ້ຄິດບວກ, ສ້າງນິໄສໃໝ່ໃຫ້ຕົວເອງ, ມີວິໄນຕໍ່ງານທີ່ເຮັດ, ຄວາມສຳເລັດນັ້ນມາແນ່. ພຽງແຕ່ເຮົາຢຸດໃຫ້ພະລັງງານກັບສິ່ງຮ້າຍໆ, ໃສ່ສິ່ງທີ່ດີໆເຂົ້າໄປທຸກວັນ. ຢ່າໂທດຄົນອື່ນ, ໂທດສິ່ງແວດລ້ອມ. ຢ່າພະຍາຍາມປ່ຽນແປງຄົນອື່ນ. ທຸກຢ່າງປ່ຽນແປງໄດ້ ພຽງແຕ່ເຈົ້າເລີ່ມຕົ້ນຈາກຕົວເອງ. ຄວາມຄິດນັ້ນມັນມີຮາກຖານ ຄືກັນກັບການປູກຕົ້ນໄມ້. ຖ້າເຮົາຫົດນ້ຳຄູນດິນ ມັນກໍຈະຈະເລີນເຕີບໂຕ. ຖ້າເຈົ້າປູກຝັງຄວາມຄິດລົບ ກໍໄດ້ຮັບໝາກຜົນເປັນສິ່ງຮ້າຍໆ. ຖ້າເຈົ້າປູກຄວາມຄິດບວກລົງໄປ, ເຈົ້າກໍຈະໄດ້ສິ່ງດີໆກັບມາ. ທຳມະຊາດນັ້ນເປັນກາງສະເໝີ. ຝົນຕົກລົງມາກໍບໍ່ເລືອກໜ້າ, ມັນຕົກລົງມາທົ່ວຟ້າ ໂດຍບໍ່ເລືອກວ່າຈະຕົກໃສ່ຄົນດີຫຼືຄົນຊົ່ວ, ມັນຕົກໃສ່ທຸກໆຄົນທົ່ວໆກັນ. ເຮົາມີໂອກາດພົບທັງເລື່ອງດີ ແລະ ເລື່ອງຮ້າຍເທົ່າໆກັນ, ແຕ່ຂຶ້ນກັບວ່າເຮົາມີວິທີຮັບມືກັບມັນໄດ້ແບບໃດ. ສິ່ງຮ້າຍໆທີ່ຜ່ານມາແກ້ໄຂບໍ່ໄດ້ ກໍຢ່າໄປແກ້ໄຂມັນ. ໝັ່ນຕື່ມສິ່ງດີໆໃຫ້ຊີວິດໃນແຕ່ລະວັນ. ເລີກນິໄສເກົ່າໆບໍ່ໄດ້ ກໍສ້າງນິໄສໃໝ່ທີ່ດີເຂົ້າໄປແທນ. ຖ້າຢາກໃຫ້ຊີວິດດີ, ລອງເຮັດຕາມຄຳແນະນຳນີ້. ຫາກເຈົ້ານຳໄປໃຊ້ ຈະເຮັດໃຫ້ສິ່ງຮ້າຍໆຈະຫາຍໄປຈາກເຈົ້າເອງ. ແລະ ນີ້ກໍຄືລາຍການມັນຢູ່ທີ່ໃຈ. ຫວັງວ່າທ່ານຈະໄດ້ຫຍັງກັບໄປ. ສອນໄຊ ຈາກກາສີອິນດີ. ສະບາຍດີ.